ສະບາຍດີ. ມື້ນີ້ອາຈານຈະມາແນະນຳຂັ້ນຕອນໃນການອັບໂຫຼດເວັບໄຊເຂົ້າສູ່ຮອສຕິງເນາະ, ກໍຄືເຮົາມີເວັບໄຊຢູ່ໃນເຄື່ອງຂອງເຮົາຢູ່ແລ້ວ ຫຼືເຮົາເອີ້ນກັນວ່າຢູ່ໃນໂລຄໍໂຮສເນາະ, ກໍຄືມັນຢູ່ໃນຄອມພິວເຕີຂອງເຮົາ, ແຕ່ເຮົາຕ້ອງການອັບໂຫຼດເຂົ້າສູ່ລະບົບເວັບ ລະບົບອິນເຕີເນັດ ຫຼືເອີ້ນວ່າຮອສຕິງເຊີເວີຂອງເຂົາເຈົ້າເນາະ, ເພື່ອໃຫ້ສາມາດໃຊ້ໄດ້ທົ່ວໄປ ຫຼືວ່າສາມາດໃຊ້ໄດ້ທົ່ວໂລກເນາະ. ກໍຄືຕອນນີ້ເວັບຂອງເຮົາຢູ່ໃນເຄື່ອງຂອງເຮົາ, ເຮົາຈະເຫັນໄດ້ພຽງຄົນດຽວ. ດັ່ງນັ້ນເຮົາຕ້ອງໄດ້ອັບໂຫຼດເຂົ້າສູ່ຮອສຕິງ ເພື່ອໃຫ້ທຸກຄົນທີ່ຄົ້ນຫາສາມາດມີໂອກາດເຫັນເວັບໄຊຂອງເຮົາໄດ້ເນາະ. ອັນນີ້ແມ່ນເວັບໄຊທີ່ອາຈານສ້າງໃຫ້ໂຮງຮຽນ ມສ ມິດຕະພາບລາວຫວຽດນາມນະ ຢູ່ນະຄອນຫຼວງວຽງຈັນ. ຈະເປັນເວັບໄຊສອງພາສາເນາະ, ກໍຄືພາສາລາວ ແລະ ພາສາຫວຽດນາມ. ກໍຄືໜ້ານີ້ຈະເປັນໜ້າພາສາລາວ, ແຕ່ຖ້າຕ້ອງການ ຫຼືວ່າຄົນຫວຽດນາມຕ້ອງການເບິ່ງ ກໍຄລິກເຂົ້າທີ່ປຸ່ມພາສາຫວຽດ. ມັນຈະເປີດໜ້າພາສາຫວຽດຂຶ້ນມາເນາະ, ມັນຈະເປັນແບບນີ້ເນາະ. ເວັບໄຊທີ່ມີສອງພາສາ, ເຊິ່ງຂັ້ນຕອນໃນການສ້າງນັ້ນ ມັນກະມີຢູ່ຫຼາຍວິທີ ແລ້ວແຕ່ຜູ້ຕ້ອງການເນາະ. ແຕ່ນີ້ອາຈານແບ່ງອອກເປັນສອງເວັບ ແລ້ວມາລິງຫາກັນ, ພາກສ່ວນທີ່ເປັນພາສາຕ່າງປະເທດ ແລ້ວກໍພາກສ່ວນທີ່ເປັນພາສາລາວ. ກໍຄືຖ້າເຮົາຕ້ອງການກັບເຂົ້າສູ່ໜ້າທີ່ເປັນພາສາລາວ ເຮົາກໍຄລິກເຂົ້າປຸ່ມນີ້ ແລ້ວມັນຈະໂຫຼດເອົາໜ້າທີ່ເປັນພາສາລາວຂຶ້ນມາຢ່າງນີ້ເນາະ. ໂອເຄ ວັນນີ້ເຮົາຈະອັບໂຫຼດເວັບໄຊຂອງເຮົາເຂົ້າສູ່ຮອສຕິງ. ຫຼັງຈາກທີ່ເຮົາໄດ້ຕິດຕໍ່ຫາບັນດາບໍລິສັດ ຫຼືວ່າເຈົ້າຂອງທີ່ເຂົາບໍລິການເຊີເວີຮອສຕິງນະ, ເມື່ອຕິດຕໍ່ຫາເຂົາ ຫຼືວ່າເຮົາໄປຊື້ໄດ້ໂດເມນເນມແລ້ວ, ເຮົາກໍອັບໂຫຼດເວັບໄຊຂອງເຮົາຂຶ້ນໄປ. ໂດເມນເນມກໍຄືຊື່ຕົວນີ້ເນາະ, ຊື່ນີ້ນີ້ແຫຼະ, ແຕ່ເຂົາຈະໃສ່ວ່າ www ຕົວຢ່າງແບບນີ້ເນາະ. ຊື່ແນວນີ້ເຂົາເອີ້ນວ່າໂດເມນເນມເດີ. ຕ້ອງໄປຊື້ໂດເມນເນມກ່ອນ. ຫຼັງຈາກທີ່ເຮົາຊື້ແລ້ວ, ເຮົາກໍເຂົ້າສູ່ຂັ້ນຕອນໃນການອັບໂຫຼດເວັບໄຊຂອງເຮົາເຂົ້າໄປ. ໂອເຄ ເປັນແນວໃດ ເຮົາໄປເບິ່ງນຳກັນ. ກ່ອນອື່ນນີ້ ເຮົາຕ້ອງເຂົ້າໄປຫາເວີດ ໄປຫາ ຄືເວັບຂອງເຮົານີ້ ອາຈານສ້າງດ້ວຍເວີດເພຣສເນາະ. ດັ່ງນັ້ນ ເຮົາຕ້ອງເຂົ້າໄປຫາຊ່ອງທີ່ເຮົາໄດ້ຕິດຕັ້ງໄວ້ ກໍຄືແຊມນີ້ເນາະ. ແລ້ວກໍໄປທີ່ເວັບຂອງເຮົາເນາະ, ຄືເຂົ້າໄປທີ່ນີ້ ເວັບທີ່ເຮົາເປີດເມື່ອກີ້ນີ້ຈະເປັນຊື່ນີ້ເນາະ, ຊື່ນີ້ ແລ້ວກໍຊື່ນີ້. ບາດນີ້ເຮົາຈະໄປ ເຂົ້າໄປ ຄລິກເຂົ້າໄປນະ, ຄລິກເຂົ້າໄປແລ້ວ ເຮົາຕ້ອງໄດ້ບີບອັດພວກນີ້ໃຫ້ເປັນໄຟລ໌ຊິບນະ, ກໍຄືເລືອກທັງໝົດ ຄອນໂທຣລ A ແລ້ວກໍຄລິກຂວານະ, ແລ້ວກໍໄປທີ່ Add to Archive ຕົວນີ້. ມັນຈະມາແບບນີ້, ມາໜ້າຕ່າງນີ້ແລ້ວ ເຮົາຈະເລືອກ ເຮົາ RAR ນີ້ ເຮົາຈະບໍ່ເລືອກ, ເຮົາຕ້ອງເລືອກເອົາຕົວຊິບຕົວນີ້ເດີນະ, ຕ້ອງບີບອັດໃຫ້ເປັນໄຟລ໌ຊິບຕົວນີ້ກ່ອນ. ຫຼັງຈາກນັ້ນເຮົາກໍກົດໂອເຄເນາະ, ແລ້ວກໍລໍຖ້າ, ມັນຈະໃຊ້ເວລາໃນການບີບອັດໄຟລ໌ທັງໝົດນີ້ໃຫ້ມາເປັນໄຟລ໌ຊິບພຽງໄຟລ໌ໜຶ່ງ ໄຟລ໌ດຽວນະ. ເຮົາຕ້ອງໄດ້ລໍຖ້າຕໍ່ໄປເນາະ, ອາດຈະໃຊ້ເວລາຢູ່ໜ້ອຍໜຶ່ງ, ເຊິ່ງຈະໄວຫຼືຊ້ານັ້ນ ມັນກໍຂຶ້ນກັບນ້ຳໜັກຂອງເວັບຂອງເຮົາ ຫຼືເອີ້ນວ່າເນື້ອທີ່ເນາະ, ຂະໜາດຂອງມັນຫຼາຍຫຼືໜ້ອຍ. ຖ້າມັນໜ້ອຍ ມັນກໍຈະບຶດດຽວມັນກໍຈະແລ້ວແລ້ວ, ແຕ່ຖ້າວ່າໄຟລ໌ມັນຫຼາຍ ມັນອາດຈະໃຊ້ເວລາບີບອັດຢູ່ດົນໜ້ອຍໜຶ່ງເນາະ. ກໍຕ້ອງໄດ້ລໍຖ້າຕໍ່ໄປ. ຫຼັງຈາກມັນບີບອັດໝົດແລ້ວ ເຮົາຈະໄດ້ຊື່ນີ້ເນາະ ກໍຄືຊື່ທີ່ເຮົາໄດ້ລວບລວມເອົາບັນດາໄຟລ໌ນີ້ເຂົ້າມາເກັບໄວ້ຢູ່ໃນໄຟລ໌ຊິບຕົວນີ້. ໂອເຄ ປະເທົ່ານີ້ກ່ອນເນາະ. ຕໍ່ໄປເຮົາເຂົ້າສູ່ເບື້ອງຫຼັງຂອງເວີດເພຣສຂອງເຮົາ. ຈາກນັ້ນເຮົາມາສູ່ຖານຂໍ້ມູນເນາະ phpMyAdmin ແລ້ວກໍມາຊອກຫາຊື່ເວັບຂອງເຮົາ ກໍຄືຕົວນີ້ເນາະ ຕົວທີ່ເຮົາຕ້ອງການ. ເຮົາກໍຄລິກເຂົ້າໄປນະ ຄລິກເຂົ້າໄປແລ້ວເຮົາກໍມາ export ກໍຄືເຮົາຈະ export ຖານຂໍ້ມູນພວກນີ້ອອກໄປ ໄປເກັບໄວ້ເນາະ ກໍຄືເຂົ້າທີ່ export ຢູ່ເບື້ອງເທິງນີ້ ຕົວນີ້ເດີ export ກໍຄືນຳອອກເນາະ export ໄປ. Export ອອກໄປ. ຈາກນັ້ນເຮົາກໍໃສ່ຊື່ແລ້ວກໍ go ໄປນະ ນີ້ເນາະ. ຈາກນັ້ນເຮົາກໍມາກົດ go ຢູ່ໃນປຸ່ມນີ້ ຕົວນີ້ນະ ເຂົ້າຕົວນີ້ເນາະ ຄລິກເຂົ້າໄປ. ມັນຈະທຳການແບັກອັບຖານຂໍ້ມູນຂອງເຮົານະ. ໂອເຄ ຈາກນັ້ນເຮົາກໍໄປເບິ່ງວ່າຖານຂໍ້ມູນຂອງເຮົາ ເຮົາໄດ້ ຫຼັງຈາກນັ້ນເຮົາຈະມາສູ່ cPanel ເນາະ. ເມື່ອເຂົ້າມາສູ່ໜ້າ cPanel ນະ ກໍຕົວນີ້ຈະເປັນຂອງບໍລິສັດ Z.com ຕົວນີ້ GMO Z.com ນະ. ແລ້ວມັນຈະມີຢູ່ຫຼາຍໄຟລ໌ ຫຼາຍໂຟນເດີ ແຕ່ເຮົາກໍ ຕົວໃດທີ່ເຮົາບໍ່ຮູ້ໃຊ້ເນາະ ເຮົາກໍຢ່າໄປຕ້ອງມັນ ດຽວມັນຈະເພລະບົບຂອງເຂົາ ແລ້ວກໍຂອງເຮົານະ. ແຕ່ຕົວທີ່ເຮົາຕ້ອງການກໍຄືສາມໂຟນເດີ ຫຼືວ່າສາມໄຟລ໌ຕົວນີ້ນະ. ຕົວທຳອິດນີ້ File Manager ແລ້ວກໍ phpMyAdmin ແລ້ວກໍ MySQL Database ສາມໂຟນເດີນີ້ກໍຄືສາມຈຸດທີ່ເຮົາຕ້ອງການອັບໂຫຼດເວັບໄຊເຂົ້າມາໄວ້ໃນທີ່ນີ້ເນາະ. ໂອເຄ ເຮົາໄປເບິ່ງກັນ. ທຳອິດນີ້ເຂົ້າທີ່ File Manager ກ່ອນ. ມັນຈະມີຢູ່ຫຼາຍໄຟລ໌ນະ ແຕ່ເຮົາຕ້ອງເຂົ້າມາທີ່ບ່ອນໜ່ວຍໂລກນີ້ເນາະ public.html ຕົວນີ້ ດັບເບິນຄລິກເຂົ້າໄປ. ອັນນີ້ຈະເປັນໂຟນເດີທີ່ມີກ່ອນໜ້າ ຫຼືວ່າຈະເປັນຂອງເວັບອື່ນແລ້ວເນາະ. ບາດນີ້ ຖ້າວ່າເຮົາຕ້ອງການອັບໂຫຼດເວັບອື່ນເຂົ້າມານະ ເຮົາກໍຕ້ອງໄດ້ໄປສ້າງໂຟນເດີໃໝ່ ໂດຍການເຂົ້າທີ່ໂຟນເດີຢູ່ໃນແຈເບື້ອງເທິງນີ້ ຕົວນີ້ເນາະ. ເຂົ້າໄປຕົວນີ້ ແລ້ວກໍຄລິກເຂົ້າໄປ ແລ້ວກໍໃສ່ຊື່ໂຟນເດີນະ. ຕົວຢ່າງໃສ່ຊື່ ໂອເຄ ໃສ່ໂຟນເດີຕົວນີ້ເນາະ ແລ້ວກໍ create new folder ສ້າງໂຟນເດີໃໝ່ຂຶ້ນມາ ຕົວນີ້ ຕົວສອງຕົວນີ້ນະ ເປັນຕົວທີ່ເຮົາສ້າງໃໝ່. ຫຼັງຈາກນັ້ນເຮົາກໍດັບເບິນຄລິກເຂົ້າໄປນະ ມັນຈະເປັນໂຟນເດີເປົ່າຢູ່. ແລ້ວເຮົາຕ້ອງໄດ້ໄປອັບໂຫຼດໄຟລ໌ເວັບໄຊທີ່ເຮົາໄດ້ບີບອັດເປັນໄຟລ໌ຊິບຫວ່າງກີ້ນີ້ເນາະ ກ່ອນໜ້ານີ້ມາໃສ່ທີ່ນີ້ນະ. ດັ່ງນັ້ນເຮົາຕ້ອງເຂົ້າຄຳວ່າອັບໂຫຼດຕົວນີ້ຢູ່ໃນເບື້ອງເທິງນີ້. ຈະສອນຊ້າໆໃຫ້ເບິ່ງແລ້ວເຂົ້າໃຈເນາະ ເບິ່ງແລ້ວເຮັດຕາມໄດ້ເລີຍ. ເຂົ້າຕົວນີ້ ແລ້ວກໍມາທີ່ select file. ຫຼັງຈາກນັ້ນກໍກັບໄປສູ່ໄຟລ໌ເວັບທີ່ເຮົາໄດ້ບີບອັດໄວ້ເນາະ ມາທີ່ນີ້ ຕົວນີ້ເນາະ ທີ່ເຮົາໄດ້ສ້າງເປັນໄຟລ໌ຊິບຕົວນີ້ນະ ແລ້ວກໍ open. Open ແລ້ວມັນຈະທຳການອັບໂຫຼດ ເຫັນບໍ່? ມັນຈະແລ່ນ 1 0 1 2 3% ຂຶ້ນມານະ ຈົນກວ່າເຖິງ 100%. ຖ້າວ່າໄຟລ໌ເວັບຂອງເຮົາບໍ່ໜັກປານໃດ ມັນກະຈະບຶດດຽວມັນກະແລ້ວເນາະ. ແຕ່ຖ້າວ່າເປັນເວັບຂະໜາດໃຫຍ່ແລ້ວມີເນື້ອທີ່ຫຼາຍ ກິນເນື້ອທີ່ຫຼາຍ ມັນກະອາດຈະໃຊ້ເວລາໄດ້ໜ້ອຍໜຶ່ງນະ. ສຳລັບຜູ້ໃດຕ້ອງການຊື້ຮອສຕິງ ແລ້ວກໍໂດເມນເນມນະ ກໍສາມາດຫາຊື້ໄດ້, ເຊິ່ງປັດຈຸບັນນີ້ກໍມີຫຼາຍບໍລິສັດມາເປີດຕົວຢູ່ໃນລາວນະ. ອັນດັບທຳອິດທີ່ຄົນລາວຊອກງ່າຍທີ່ສຸດກໍຄືລາວໂທລະຄົມ ທີ່ເຂົາໃຫ້ບໍລິການໃນການເຊົ່າ ຫຼືວ່າຊື້ຮອສຕິງ ແລ້ວກໍໂດເມນເນມນະ. ແຕ່ຕົວນີ້ອາຈານຊື້ຂອງບໍລິສັດ Z.com ເຊິ່ງເປັນບໍລິສັດຕ່າງປະເທດ ແຕ່ມີສາຂາຢູ່ລາວນະ. ການຊື້ໂດເມນເນມ ແລ້ວກໍຮອສຕິງແບບນີ້ ເຮົາຕ້ອງເລືອກເອົາບໍລິສັດທີ່ໜ້າເຊື່ອຖືເນາະ. ກໍຄືມີຜູ້ໃຊ້ຫຼາຍຄົນ ແລ້ວກໍເປັນລະບົບທີ່ຮັບປະກັນນະ ທາງດ້ານຄວາມປອດໄພ ແລ້ວກໍຄວາມໄວຂອງເຊີເວີເຂົານະ. ສ່ວນລາຄານີ້ມັນກະບໍ່ໄດ້ຫຼຸດລື່ນກັນຫຼາຍນະ. ຄັນຈະເວົ້າມັນກະຖືກ. ໂຕທີ່ອາຈານຊື້ນີ້ ອາຈານເລືອກເອົາແພັກເກດລະດັບກາງ ຈະມີລາຄາຢູ່ທີ່ປະມານ 1,200,000 ກວ່າກີບຕໍ່ 1 ປີນະ. ສາມາດອັບໂຫຼດເວັບໄຊຂຶ້ນມາໄດ້ເຖິງ 30 ເວັບເລີຍທີດຽວນະ. ສ່ວນໂດເມນເນມນະ ຊື່ໜຶ່ງ ຫຼືວ່າໂດເມນເນມໜຶ່ງນີ້ ລາຄາຢູ່ທີ່ປະມານ 90,000 ກີບຕໍ່ 1 ປີ. ມັນກໍຖືກຢູ່ນະ ກໍພໍຊື້ໄດ້ຢູ່. ສຳລັບຜູ້ໃດຕ້ອງການຊື້ຂອງລາຄາຖືກ ກໍເລືອກເອົາຕົວທຳມະດາ ເອົາແພັກເກດທີໜຶ່ງເນາະ ລາຄາຈະຢູ່ປະມານ 5-6 ແສນຕໍ່ປີນີ້ແຫຼະ. ໂອເຄ ມາຮອດຂັ້ນຕອນນີ້ ການອັບໂຫຼດສຳເລັດເນາະ ເຖິງ 100% ແລ້ວເຮົາກໍໄປທີ່ back to home ນະ. ຄືຕົວນີ້ເນາະ ນີ້ຈະເປັນໄຟລ໌ທີ່ເຮົາຫາກໍອັບໂຫຼດຂຶ້ນມານີ້ແຫຼະ ແຕ່ວ່າມັນຍັງເປັນໄຟລ໌ນາມສະກຸນ zip ຢູ່ນະ. ເຮົາຕ້ອງໄດ້ໄປທຳການແຕກໄຟລ໌ກ່ອນ ໂດຍການຄລິກຂວາ ແລ້ວກໍ extract ຄລິກຂວາໃສ່ໄຟລ໌ ຊື່ໄຟລ໌ຕົວນີ້ ແລ້ວກໍມາ extract ຕົວນີ້ ເພື່ອທຳການແຕກໄຟລ໌ນະ. ແລ້ວກໍ extract ໄຟລ໌. ຖ້າແປັບໜຶ່ງ. ໂອເຄ ສຳເລັດເນາະ. ມັນຈະບອກວ່າ extraction result ນະ ແລ້ວກໍ close ໄປ ແລ້ວກໍ reload. ນີ້ ໄຟລ໌ທີ່ມັນແຕກບັກຫຼາຍເລີຍນະ. ຕອນນີ້ສຳເລັດຂັ້ນຕອນໃນການອັບໂຫຼດໄຟລ໌ເວັບໄຊແລ້ວ. ຕົວຕໍ່ໄປຈະເປັນໄຟລ໌ຂອງຖານຂໍ້ມູນ ຫຼືວ່າໄຟລ໌ database ນະ. ເຮົາຕ້ອງມາທີ່ນີ້ ມາທີ່ MySQL database ຕົວນີ້ ເພື່ອໄປສ້າງໂຟນເດີ ຫຼືວ່າຊື່ຂອງຖານຂໍ້ມູນໄວ້ກ່ອນ ແລ້ວຈຶ່ງອັບໂຫຼດຖານຂໍ້ມູນຂຶ້ນມານະ. ເຂົ້າໄປທີ່ນີ້ ນີ້ມັນຈະບອກວ່າ read database ນະ. Database ນີ້ເຮົາຈະໃສ່ຊື່ຫຍັງ? ໃສ່ຫຍັງກໍໄດ້. ໂອເຄ ແບບນີ້. ແລ້ວກໍໄປ create database ຕົວນີ້ນະ. ແລ້ວລະ ຕໍ່ມາເຮົາກໍເລື່ອນລົງມາ. ຫຼັງຈາກສ້າງ database ແລ້ວ ຍັງຕ້ອງໄດ້ມີການສ້າງ user ອີກເນາະ. ນີ້ add a new user ເນາະ user ນີ້ເນາະ. ຕົວຢ່າງເຮົາໃສ່ຊື່ວ່າ new 2 ໃສ່ງ່າຍໆ ແລ້ວກໍໃສ່ password ເນາະ. Password ນີ້ອີ່ຫຍັງກໍໄດ້ ແຕ່ວ່າຕ້ອງເປັນ password ທີ່ຕົວເອງຈື່ນະ. ຄັນບໍ່ຊັ້ນນີ້ໃສ່ໄປແລ້ວກໍເຂົ້າບໍ່ໄດ້ຄືເກົ່າ ບໍ່ມີຄວາມໝາຍເນາະ. ໃສ່ຫຼາຍໆຕົວແຮ່ງດີເນາະ ເພື່ອບໍ່ໃຫ້ພາກສ່ວນອື່ນ ຫຼືວ່າຄົນອື່ນເຂົ້າມາແຮັກໄດ້. ໂອເຄ ຫຼັງຈາກນັ້ນເຮົາກໍກົດ create user ສ້າງ user ຂຶ້ນມາ. ເຄ ສຳເລັດເນາະ. ນີ້ ຊື່ຂອງດາຕ້າເບສຈະແມ່ນໂຕນີ້ ແຕ່ໄຊສ໌ນີ້ມັນຍັງເປັນ 00 ເມກາໄບຢູ່ ເນື່ອງຈາກວ່າເຮົາບໍ່ທັນໄດ້ອັບໂຫຼດຖານຂໍ້ມູນຂຶ້ນມາເທື່ອນະ. ຈາກນັ້ນເຮົາຈະກັບມາສູ່ໜ້າ cPanel ໂຕນີ້ ແລ້ວເຮົາຈະມາທີ່ໂຟນເດີ phpMyAdmin ໂຕນີ້ ເພື່ອທຳການອັບໂຫຼດໄຟລ໌ຖານຂໍ້ມູນເຂົ້າມາໄວ້ໃນໂຟນເດີນີ້ ຄລິກເຂົ້າໄປ. ນີ້ ໂຕທີ່ມີນີ້ຈະເປັນເວັບທີ່ເຮົາໄດ້ອັບກ່ອນ ແຕ່ຊື່ຖານຂໍ້ມູນທີ່ເຮົາໄດ້ຂຽນ ຫຼືວ່າສ້າງໄປຫວ່າງກີ້ນີ້ຄືໂຕນີ້ເນາະ ໂຕເລກ 2 ນີ້. ເຮົາກໍຄລິກເຂົ້າໄປ ຄລິກເຂົ້າໄປແລ້ວບໍ່ໄດ້ມີຫຍັງ ເນື່ອງຈາກວ່າບໍ່ທັນໄດ້ອັບໂຫຼດເນາະ. ຈາກນັ້ນເຮົາກໍມາທີ່ Import ຫຼາຍຂັ້ນຕອນເນາະ ສັບສົນເດ້ ເຈັບຫົວ ແຕ່ວ່າຖ້າຈຳເປັນຈະຕ້ອງໄດ້ອັບໂຫຼດເວັບໄຊ ກໍຕ້ອງໄດ້ເຮັດຕາມຂັ້ນຕອນນີ້ຈຶ່ງຈະໄດ້ເນາະ. ມາທີ່ Import ຕົວນີ້ ແລ້ວກໍມາທີ່ Choose File ແລ້ວກໍໄປເລືອກໄຟລ໌ດາຕ້າເບສຂອງເຮົາ ຄືເຮົາໄດ້ export ກ່ອນໜ້ານີ້ນະ ຄືຕົວນີ້ ນີ້ .sql ຕົວນີ້ ກໍ open ຂຶ້ນມາ ແລ້ວກໍເລື່ອນລົງມາລຸ່ມ ແລ້ວກໍໄປ Go ກົດ Go ເຂົ້າໄປເລີຍ. ຕໍ່ແປັບໜຶ່ງນະ ນີ້ ໝາຍຖືກຂຽວໆແບບນີ້ຖືວ່າຮຽບຮ້ອຍນະ ຈົບ. ຫຼັງຈາກການອັບໂຫຼດແລ້ວ ເຮົາຕ້ອງໄດ້ມາທີ່ option ນີ້ ນີ້ເດີ ຍັງຂັ້ນຕອນສຸດທ້າຍກໍຄືການ config ນະ ເພື່ອໃຫ້ຊື່ຂອງເວັບໄຊ ແລ້ວກໍຖານຂໍ້ມູນນີ້ມັນເຫັນກັນ ຫຼືເອີ້ນວ່າຊື່ຕົງກັນນະ ຈຶ່ງຈະຣັນໄດ້ເດີ. ມາທີ່ option ນີ້ ໂອເຄ ນີ້ ບ່ອນນີ້ຄືບ່ອນທີ່ເຮົາຕ້ອງໄດ້ປ່ຽນນະ ຄືມັນຈະເປັນ HTTP ແລ້ວກໍ localhost ນະ. localhost ກໍຄືມັນຢູ່ໃນເຄື່ອງຂອງເຮົາ ດັ່ງນັ້ນເຮົາຕ້ອງໄດ້ໃສ່ໃຫ້ມັນເປັນຂອງ hosting ນະ. ໂອເຄ ເຮົາກໍໃສ່ຊື່ເຂົ້າໄປ edu.la ຕົວນີ້ ຊື່ນີ້ເຮົາຕ້ອງໄດ້ສະເໜີຫາບໍລິສັດເຂົາເນາະ ເພາະວ່າເຮົາຕ້ອງໄດ້ຈອງຊື່ນີ້ກ່ອນນະ. ຖ້າວ່າຊື່ນີ້ມີຄົນອື່ນໃຊ້ກ່ອນແລ້ວ ເຮົາກໍບໍ່ໄດ້ເນາະ ເຮົາຕ້ອງໄດ້ປ່ຽນຊື່. ແຕ່ຕົວນີ້ອາຈານຈອງມາແລ້ວ ສອງບ່ອນນີ້ຕ້ອງໃຫ້ມັນຄືກັນເດີ. ໃຫ້ເປັນຊື່ດຽວເນາະ. ສ່ວນ block name ແຖວທີສາມນີ້ ເຮົາຈະຂຽນຊື່ແນວໃດ ເພື່ອໃຫ້ເວລາມີຄົນຄົ້ນຫາຢູ່ໃນ ເສີດຫາຢູ່ໃນ Google ໃຫ້ມັນເຈີໄວທີ່ສຸດນະ. ນີ້ອາຈານກໍເລີຍໃສ່ຊື່ໂຮງຮຽນໄປນະ. ຫຼັງຈາກທີ່ເຮົາປ່ຽນຢູ່ນີ້ແລ້ວ ຂັ້ນຕອນຕໍ່ມານະ ເຮົາຈະມາທີ່ໄຟລ໌ເວັບໄຊເນາະ ແລ້ວກໍມາຊອກຫາໄຟລ໌ຊື່ config ຄືຕົວນີ້ ຕົວນີ້ເດີ ໃກ້ໆຈະສຳເລັດແລ້ວເນາະ. config ກໍຄືໃຫ້ໄຟລ໌ຂອງເວັບໄຊ ແລ້ວກໍໄຟລ໌ຂອງຖານຂໍ້ມູນ ຊື່ຂອງຖານຂໍ້ມູນມັນເຫັນກັນ ມັນຮູ້ຈັກກັນ ຮູ້ຈັກໃນການຕິດຕໍ່ຫາກັນເນາະ. ເຮົາກໍຄລິກຂວາ ແລ້ວກໍໄປທີ່ edit edit ກໍຄືແກ້ໄຂນະ ນີ້ ແລ້ວກໍ edit ຕໍ່ໄປ ນີ້ ໄຟລ໌ມັນຈະຫຼາຍເນາະ ມັນຈະຫຼາຍຕາໄປໝົດເລີຍ ແຕ່ຕົວທີ່ເຮົາຕ້ອງການກໍຄືພາກສ່ວນນີ້ເທົ່ານັ້ນ ນີ້ເດີ ນີ້ ປຶດ ພວກນີ້ເນາະ ຄືເຮົາຕ້ອງໄດ້ປ່ຽນຊື່ຕົວນີ້ໃຫ້ມັນໄປຕົງກັບຊື່ຖານຂໍ້ມູນ ມັນຈະບອກວ່າ DB name ກໍຄື database name ເນາະ ໃຫ້ມັນຄືກັນ ຄັນບໍ່ຊັ້ນມັນຈະບໍ່ເຫັນກັນນະ. ຢູເຊີເນາະ ແລ້ວກໍພາສເວີດ ພາສເວີດຕົວນີ້ກໍຕ້ອງໄດ້ໄປຕົງກັບພາສເວີດຂອງດາຕາເບສທີ່ເຮົາໄດ້ໃສ່ໄປກ່ອນນະ ເພື່ອໃຫ້ມັນເຫັນກັນ. ຫຼັງຈາກທີ່ເຮົາໄດ້ຄອນຟິກໝົດແລ້ວ ເຮົາກໍມາທຳການເຊບນະ ທຳການເຊບເພື່ອເປັນການບັນທຶກ. ຫຼັງຈາກນັ້ນເນາະ ຖືວ່າເປັນການຄອນຟິກກັບອັນອັບໂຫຼດໝົດແລ້ວ ເຮົາກໍຈະລອງໄປຣັນວ່າມັນຈະໃຊ້ໄດ້ບໍ່ນະ. ເອົາ ເປີດບຣາວເຊີໜ້າໃໝ່ຂຶ້ນມາດູ. ເຫັນບໍ່ ຖ້າພິມປັບມັນຍັງເປັນໂລຄໍໂຮສຢູ່ ເຮົາຈະພິມເປັນຕົວນີ້. ໂອເຄ ນີ້ເດີ ນີ້ຊື່ທີ່ເຮົາໄດ້ຕັ້ງໄປຫວ່າງກີ້ນີ້ນະ ລອງເອັນເຕີດູ ມັນຣັນໄດ້ບໍ່? ໂອເຄເນາະ ນີ້ ຕອນນີ້ຖືວ່າເຮົາສາມາດອັບໂຫຼດເວັບໄຊເຂົ້າສູ່ຮອສຕິງໄດ້ສຳເລັດແລ້ວເນາະ ນີ້ ໄວຢູ່ເນາະ. ເຮົາລອງເປີດໃສ່ບຣາວເຊີຕົວອື່ນດູ ຟັງປັບ ຕົວນີ້ກົກໆເນາະ ຂອງຫວຽດນາມ ນີ້ ໂອເຄເນາະ ຖືວ່າຣັນໄດ້ເນາະ. ນີ້ ຖືວ່າຂັ້ນຕອນໃນການອັບໂຫຼດເວັບໄຊຂຶ້ນສູ່ຮອສຕິງ ກໍສິ້ນສຸດລົງພຽງເທົ່ານີ້ເນາະ. ຖ້າຫາກວ່າທ່ານຜູ້ຊົມເບິ່ງແລ້ວຍັງມີຈຸດໃດທີ່ບໍ່ເຂົ້າໃຈກໍຄອມເມັນລົງດ້ານລຸ່ມນີ້ ອາຈານຈະມາຕອບໃຫ້ເນາະ. ແຕ່ຖ້າວ່າຜູ້ໃດຄິດວ່າມັນຍາກນະ ມັນຫຼາຍຂັ້ນຕອນໂພດເນາະ ເຈັບຫົວ ກໍຕ້ອງໄດ້ອາໄສບໍລິສັດເຂົາອັບໂຫຼດໃຫ້ເນາະ ເຊິ່ງເຂົາຈະຄິດໄລ່ຄ່າບໍລິການອັບໂຫຼດນີ້ລາຄາອີກຕ່າງຫາກນະ ກໍຈະປະມານຢູ່ທີ່ປະມານ 200,000 ກີບນີ້ແຫຼະ 2-3 ແສນນີ້ເນາະ. ແຕ່ຖ້າວ່າເຮົາເຮັດເອງໄດ້ ເຮົາກໍເຮັດເອງເພື່ອເປັນການປະຢັດ ແລ້ວກໍຫາຄວາມຮູ້ປະສົບການໄປນຳກັນນະ. ໂອເຄ ມາຮອດຂັ້ນຕອນນີ້ເນາະ ຄລິບນີ້ກໍຈົບລົງພຽງເທົ່ານີ້ ກໍຊ່ວຍກົດໄລ້ ແລ້ວກໍກົດຕິດຕາມຊ່ອງຢູທູບນີ້ເດີເນາະ. ຂໍຂອບໃຈ.